ພິທີເຊັນສັນຍາວ່າດ້ວຍການສຳປະທານ ແລະ ລົງທຶນກໍ່ສ້າງໂຮງງານຜະລິດນ້ຳປະປາ ຢູ່ທີ່ບ້ານທາດຂາວ ເມືອງສີສັດຕະນາກ ແລະ ບ້ານຍາພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງເພື່ອເປັນການສະໜອງນ້ຳໃຫ້ແກ່ປະຊາຊົນ ພາຍໃນຂອບເຂດພື້ນທີ່ຂອງໂຄງການໃຫ້ໄດ້ຊົມໃຊ້ນ້ຳປະປາທີ່ໄດ້ມາດຕະຖານ ແລະ ຢ່າງພຽງພໍ. ໃນວັນທີ 22 ພຶດສະພາ ໄດ້ມີພິທີເຊັນສັນຍາວ່າດ້ວຍການສຳປະທານ ແລະ ລົງທຶນກໍ່ສ້າງໂຮງງານຜະລິດນ້ຳປະປາ ຢູ່ບ້ານທາດຂາວ ເມືອງສີສັດຕະນາກ ແລະ ຢູ່ບ້ານຍາພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ຕາງໜ້າໂດຍ ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ກັບບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຢີຈຳກັດຜູ້ດຽວ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ມີຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ມີປະທານຄະນະກຳມະການປົກຄອງເມືອງສີສັດຕະນາກ ແລະ ເມືອງສີໂຄດຕະບອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການສຳປະທານ ແລະ ລົງທຶນກໍ່ສ້າງໂຮງງານຜະລິດນ້ຳປະປາ ຢູ່ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແມ່ນມີກຳລັງການຜະລິດ 20,000 ແມັດກ້ອນຕໍ່ວັນ ແລະ ຢູ່ບ້ານຍາພະ ເມືອງສີໂຄດຕະບອງ ມີກຳລັງການຜະລິດ 20,000 ແມັດກ້ອນຕໍ່ວັນ, ດ້ວຍຮູບແບບກໍ່ສ້າງດຳເນີນການ ແລະ ມອບໂອນ BOT ມີຈຸດປະສົງຫຼັກເພື່ອຜະລິດ ແລະ ສະໜອງນ້ຳສະອາດໃຫ້ແກ່ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພື່ອນຳໄປແຈກຢາຍ ແລະ ສະໜອງໃຫ້ແກ່ປະຊາຊົນ ພາຍໃນຂອບເຂດພື້ນທີ່ຂອງໂຄງການໃຫ້ໄດ້ຊົມໃຊ້ນ້ຳປະປາທີ່ໄດ້ມາດຕະຖານຢ່າງພຽງພໍ ແລະ ມີປະສິດທິພາບ. ໂຄງການນີ້ແມ່ນໄດ້ຮັບການບໍລິຫານ ແລະ ຄຸ້ມຄອງໂດຍບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຢີຈຳກັດຜູ້ດຽວ, ມີກຳນົດໄລຍະເວລາສຳປະທານທັງໝົດ 30 ປີ, ນັບແຕ່ມື້ສຳເລັດການກໍ່ສ້າງເປັນຕົ້ນໄປ, ເຊິ່ງມີໄລຍະເວລາໃນການກໍ່ສ້າງ 1 ປີ. ການລົງນາມເຊັນສັນຍາຄັ້ງນີ້ ຕາງໜ້າອົງການປົກຄອງນະຄອນຫຼວງວຽງຈັນ ໂດຍທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ນະຄອນຫຼວງວຽງຈັນ ແລະ ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຢີຈຳກັດຜູ້ດຽວ. ນອກຈາກນີ້ຍັງມີພາກສ່ວນທີ່ກ່ຽວຂ້ອງລົງນາມເປັນສັກຂີພະຍານຕື່ມອີກ. ການລົງນາມເຊັນສັນຍາໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການພັດທະນາພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ, ເນັ້ນໃສ່ການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ເພື່ອຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນ ໃຫ້ສາມາດເຂົ້າເຖິງນ້ຳສະອາດທີ່ປອດໄພ ແລະ ຍືນຍົງ.